ສະບາຍດີພີ່ນ້ອງ. ຂີ້ຮ້າຍແດ່ແຫຼະ ໜ້າບໍ່ໄດ້ທາແປ້ງທາຄຣີມ. ຊິພາກັນ ຫຼັງຈາກສາວສຸມີໄປຕະຫຼາດມາເນາະ ພີ່ນ້ອງ ກະຊິມາເຮັດເຂົ້າຄົວບາດນີ້ກັບນ້ອງໄຜ່ ນ້ອງຟ້າ ພາກັນຕຳເຂົ້າເບືອ ຊິຄຶດຢາກກິນແກງເຫັດໃສ່ຜັກຫວານ ພີ່ນ້ອງ. ສາວສຸມີກໍລົງຕະຫຼາດຊື້ຜັກຫວານ ຜັກຫວານ ຊິມືດໆເນາະ ຊື້ຜັກຫວານ. ຊື້ຜັກຫວານມາ ຈະແກງໃສ່ເຫັດ ພີ່ນ້ອງຈ໋າ ເຫັດຂາວ ແລ້ວກໍຈະມີປົ່ນເຫັດ. ເຈັບທ້ອງເດ້ຫວາ. ນ້ອງໄຜ່ຕຳ. ຍ່າງເຂົ້າສອງເທື່ອ ບັກນາວກໍໄດ້ ຍ່າງໄປແລ້ວ. ຢ່າໃສ່ຫຼາຍເດ້ບັກນາວ ລູກ ນີ້ນະ ບັກນາວນີ້ນະ ຖົງຢາງ ໂຕຜ່າແລ້ວນີ້ ໂຕປາດແລ້ວນີ້ນະ ນີ້ ເອົາໜ້ອຍໜຶ່ງ ຊິ້ນນ້ອຍໆ ຢ່າໃສ່ຫຼາຍ ມັນສົ້ມເດ້ ມັນບໍ່ໄດ້ມັກສົ້ມ. ຈັ່ງຊິເຫັນໜ້າເຫັນຕາ ແຕ່ເຮົາກໍຍັງໂກງຫາແງນແມ່ນ ແງນນັ້ນແງນແທ່ນຢູ່. ເພິ່ນກໍບໍ່ຍອມປິດເດ້ຈຸ. ບໍ່ ເອົາເລີຍ ຫົກກໍຫົກດຽວນີ້ນະ ບໍ່ຈັກອີນົງອີເໜັງຫຍັງເລີຍດຽວນີ້. ຫາກໍເອົາອອກມາເດີ ເຫັນວ່າກໍໄດ້ ອີສັນເກັບແລ້ວແຕ່ເຊົ້າ. ໃສ່ນ້ຳຢານາງນຳ ແຊບ. ຂອງເຮັດກິນເນາະ ກໍເກັບອອກມາ. ຫົວຂວັນກັນ ໄອ້ບັງ ຂອງເພິ່ນວ່າມີອະໄລຊິສະເໜີບໍ່ ສະເໜີແມ່ພິມແຄ້ວ ໂຮງພະຍາບານດີທຸກຢ່າງ ຂາດແມ່ພິມແຄ້ວ ວ່າຊັ້ນ. ແມ່ຈິ້ມແຄ້ວ ໂອ້ ຂາດແມ່ຈິ້ມແຄ້ວ. ເພິ່ນບໍ່ມີແມ່ຈິ້ມແຄ້ວເບີ ກິນແລ້ວບໍ່ມີແມ່ຈິ້ມແຄ້ວ. ບອກໃຫ້ພົກມາເອງ. ມື້ອື່ນເຊົ້ານະ ຕົ້ມເຂົ້າ ຕົ້ມໄຂ່ພໍ ຕົ້ມເຂົ້າຖ້ວຍໜຶ່ງ ຂອງກິນແມ່ໃຫຍ່ນະ ຕົ້ມເຂົ້າຖ້ວຍໜຶ່ງ ແລ້ວກໍຕົ້ມໄຂ່. ຫາຖົງຢາງມາ ເວລາເຮົາເຮັດແລ້ວ ແລ້ວເຮົາໃສ່ຖົງຢາງ ເຮົາບໍ່ຖິ້ມຊະຊາຍ ຫາຄຸຫາອີ່ຫຍັງກໍໄດ້ລູກ ທີ່ມັນເປັນກະທົງກະຖັງ. ເກັບໄປພ້ອມ ມ້ຽນໄປນຳ. ໝາກຫຸ່ງເຮົາກໍໄວ້ຕຳຊຸມແຊວມື້ອື່ນ ເກັບຜັກບຸ້ງໄວ້ຕຳຊຸມແຊວແມວໂພງມື້ອື່ນ. ເອົາ ຕາຍ ອີໄດ້ຄ່ານະ. ມັນບໍ່ໄດ້ຄືຄົນບ້ານນອກເນາະ ຄືຄົນໃນເມືອງນີ້ ໃຜອ້ວນລະຄືຄົນລວຍ ຄືຄົນໃນເມືອງ. ເຮົານີ້ບໍ່ມີອັນຈະກິນ ຈ່ອຍໂພດ ມັນບໍ່ມີອັນຈະກິນ. ຄົນຈ່ອຍກັບຄົນທຸກ ຄົນບໍ່ມີກິນ. ໂອ້ຍ ສີກ້ອງເພິ່ນກໍບໍ່ເປັນຕາຢາກນຳ. ເອົາແສງຂຶ້ນດີກວ່າ ກະແສງ ເອົາແສງລະບໍ່ ຄືບໍ່ງາມແທ້ຊະ. ຊື້ໃໝ່ເດີ ຢູທູບເບີມາອັນໃຫຍ່ ຢູທູບເບີ ຖືກ້ອງໃໝ່ແລ້ວ ມັນຕາຍສີເດີ. ຈັບກ້ອງສາວສຸພານີ ພີ່ນ້ອງເອີຍ ຕາຍ ກ້ອງຕາຍສີ. ເຂົາຈັບໃຫ້ນະ ເຂົາແກະໆ ໄລ່ເຂົາວ່າ ເບິ່ງແດ່ນີ້ ອະໄລໃສ່ ໃຫ້ອີ່ຕູ້ຄ່ະ ໃສ່ບັກຕາວັນ ຕາວັນຄືບໍ່ໄປບອກລຸງ ໄປເກັບໃຫ້ປ້າອີ່ໄວ້ ນີ້ໜ້າບ້ານ ໜ້າບ້ານນະເດ້ ໄປ. ໂອ້ຍ ໝ່ອງກົກໝາກນາວນະ ກົກໝາກນາວນັ້ນ. ຕາວັນແມ່ມັນ ຕາວັນພາລຸງໄປເອົາແດ່ ພາລຸງໄປເອົາ ອັນລຸງຮູ້ຈັກຢູ່. ບໍ່ຍອມ ອັນບໍ່ຍອມຈິກເລີຍຕອນໃຫຍ່ໆນີ້. ເອີ ພາອີ່ຕູ້ ແມ່ ແລ້ວແຫຼະ ເຄິ່ງແທ້. ຮະ ມ້ຽນເອງໄດ້ກິນເລີຍ. ເບິ່ງ ມາເບິ່ງປົ່ນເຫັດເຮົາ ວ້າວ ປົ່ນເຫັດເຮົາ ສີມືສາວໄທພີ່ນ້ອງ. ລຳບາກແດ່ຈັກໜ້ອຍ ມາເຮືອນກໍໄດ້. ເຮົາບໍ່ມີຫ້ອງນ້ຳຊັກໂຄກຄືເພິ່ນ. ຊັກໂຄກບໍ່ມີ. ພາກັນຕັດຕັ້ງໃຫ້ແມ່ໃຫຍ່ ຫ້ອງນ້ຳຊັກໂຄກແມ່ໃຫຍ່ກໍໄດ້ ພີ່ນ້ອງເອີຍ ປິ່ນໄປເບິ່ງເດີ ຜ້າຕັ້ງ. ປາຕັ້ງໃຫ້ຍາຍ ຈຳລອງ ຈຳເປັນ ຈຳເປັນແລ້ວ ມັນ ປາຕັ້ງເຮັດເປັນຮູຫັ້ນເດ້ ປາຕັ້ງເຮັດເປັນຮູ ລາວງ່ຽງໃສ່ ອ້າວ ລາວກໍໄຫວ້ກົ້ນນັ່ງໂລດ ກໍນັ່ງໂລດແຫຼະ ຊິຍາກຂຶ້ນເຮັດຫຍັງ ຕັ້ງພໍດີກັບກົ້ນ ຕັ້ງ ຕັ້ງອັນນັ້ນເດ້ ຕັ້ງອັນ ແມ່ກູ ເອົາແມ່ ມາພີ້ ໄຜ ໄຜ ມາພີ້ ໄຜ ໄຜ ມາພີ້ ໄຜ ລູກຊາຍລາວເຮັດໃຫ້ ຄ່ອຍຍ່າງ ບໍ່ໄດ້ມີເອີ້ນໝູ່ໃດເພິ່ນນະ ອອກມາກໍລອຍອອກມາ ລອຍອອກມາຜູ້ດຽວ ຕາວັນກໍບອກ ຕາວັນກໍບອກວ່າຖ້າເອົາພໍ່ໃຫຍ່ ບອກໃຫ້ຖ່າຍ ຖ້າ ວ່າໃຫ້ແມ່ໃຫຍ່ນອນເດີ ບັດນີ້ເດີ ລຸກແມ່ ເດັກ ໆ ເດີລູກເດີ ຍາມແມ່ບໍ່ຢູ່ເດີ ລົງ ລົງນອນໃນຜ້າພຸ້ນ ເຈົ້ານະລູກ ບໍ່ຂຶ້ນນອນເທິງໃດ ຈັກໜ້ອຍ ຄືຕຽງນອນໃໝ່ຂອງຄຸນແມ່ ບ່າວຕາວັນນີ້ ບ່າວຕາວັນນີ້ແຮງອັນນັ້ນບໍ່ໄດ້ ໃສ່ຕຽງໄປກ່ອນ ເພາະວ່າເຮົາຢູ່ພຸ້ນເຮົານອນຕຽງເນາະ ລຸກຂຶ້ນນັ່ງລົງແລ້ວມັນຊິສະບາຍ ແຕ່ມາພີ້ແລ້ວເຮົາບໍ່ມີຕຽງນອນພີ່ນ້ອງ ສາວສົມຈິດກໍເລີຍເອົາຕຽງອັນນີ້ໃຫ້ ຕໍ່ກັນ ແລ້ວກໍເອົາຜ້ານີ້ມາປູພີ່ນ້ອງເອີຍ ນຸ້ມຄືກັນ ໝອນນ້ອຍມາແມ່ ກໍພາກັນນອນຢູ່ໃນນີ້ແຫຼະບາດນີ້ ໝອນນ້ອຍ ອອກນ້ອງຟ້າຄືກັນ ອອກມານອນນຳກັນຢູ່ນີ້ເບິດ ນອນເບິ່ງແມ່ໃຫຍ່ ບໍ່ແມ່ນນອນຫຼັບປາແມ່ໃຫຍ່ເດີ ນອນເບິ່ງໄດ້ແມ່ໃຫຍ່ປວດຂີ້ປວດຍ່ຽວແລ້ວລຸກ ໃນເລື່ອງນີ້ບໍ່ນອນ ມີແຕ່ຜູ້ນອນຫຼັບປາແມ່ໃຫຍ່ ປຸກເອົາເອີຍເນາະແມ່ ເພາະວ່າຕັ້ງນະ ເຮົາກໍຊິເອົາມາໄວ້ຢູ່ນີ້ ຕັ້ງນະ ເຂົາຢູ່ນີ້ ໄປ ເຮົາໄປເບິ່ງອັນນີ້ເຮົາກ່ອນ ໄໝເບິດຈັກ ຊິນອນແຕ່ມື້ແລງນີ້ແຫຼະ ເມືອເຮືອນກະ ປາດ ເມືອນະອີແມ່ ໜູເຮັດກະເຮືອນເຮົານັ້ນ ເຈົ້າຢ່າເວົ້າເຂົາຈັ່ງນະ ເຂົາກະມົ້ນຂີ້ໜູນະເຕັມເບິດເທິງຫ້ອງນ້ຳເທິງເຮືອນ ເຂົານັ້ນຈົນບໍ່ ເປັນຕາໜ່າຍແຮງໄຜ ມີເບິດຄູ່ອັນນັ້ນນະ ມີເບິດຄູ່ປອງ ໂອ້ຍ ເຮົາວ່າຈະມາຈິ ຈໍຈິ້ມກະດອກກະເດຍ ແຕ່ເຮົາວ່າ ໄອ້ບາງອອກເມືອນາຊິກ່ອນແຫຼະ ລາວມາ ເຮົາຈົນຕື່ນ ໂອ້ໂຫ ເຮົາວ່າ ລາວມາເບິ່ງອີແມ່ຖ້າເລີຍ ຊິເມືອມ້ຽນເຮືອນມື້ອື່ນ ເຂົາກອງພຸ້ນຢູ່ ປາເຮືອນອາທິດໜຶ່ງຈົນເປັນຮັງໜູ ພີ່ນ້ອງເອີຍ ຕາຍ ຕາຍ ຜູກແຂນແມ່ໃຫຍ່ແລ້ວ ຈັ່ງຊິໃຫ້ລາວເຮັດ ອັນຕີເປັນເພດານ ເຈົ້າເຫັນຢູ່ຂອງເຂົາເຈົ້ານັ້ນ ເອົາສະເພາະສ່ຳເຂົາເຮົານັ້ນ ຕີກ່ອນ ເຈົ້າເຫັນບໍ່ ອັນໃນອັນຄົນໄທນະ ເຂົາເຈົ້າເຮັດເປັນເຮືອນເລີຍ ແລ້ວກໍເອົາປູນອັດ ອັນເຮັດປະຕູຄັກແນ່ຄັກ ເຮັດເປັນເຮືອນນ້ອຍເລີຍ. ເອົາອີ່ຕູລົງກັນແຊບ ບາດນີ້ຈານໜ້ອຍໜຶ່ງ ເອົານ້ຳປາ ນ້ຳປາລົງ ປາແດກເຮົາບໍ່ແຊບ ຄັນປາແດກປຸງນະໂອເຄໂລດ. ເຮົາຜັດມັກໄດ້ຕຳໝາກຫຸ່ງນະ ຫອມເຮົານະ. ຫອມຫຍັງ? ຫອມໃສ່ປາແດກອັນນີ້ນະ ຫອມໃສ່ປາແດກບ້ານເຮົານະ ໃສ່ປາແດກປຸງຫຼາຍ ກິນຫຼາຍແລ້ວບໍ່ ຈັກມັນແນວໃດ. ມັກປາແດກບ້ານເຮົາ ກັບປາແດກໂຕເຂົາເຈົ້າຂາຍຫອມນະ. ພີ່ນ້ອງເອີຍ ຄຶດຢາກ ໄດ້ກິນເຫັດແກງເຫັດປວກເດ້. ເສຍດາຍແຕ່ບໍ່ມີໄຂ່ມົດແດງ ໂອ້ຍ. ຊີມດູໄຜ ສ່ຳນີ້ແຫຼະເນາະ ແກງເຫັດ. ເມື່ອຄືນນີ້ຈົນເຫຼືອ ຖ້ວຍເຫຼືອມ. ແກງຖ້ວຍມາບັດນີ້. ກໍສ່ຳນີ້ແຫຼະ ຄືຫວານ. ຫວານ. ມັນຫວານນຳຫຍັງ? ຜັກຫວານບໍ່? ບໍ່ໄດ້ຫວານດອກ. ຫວານແກງຜັກຫວານ. ຫວານເຫັດເຖີ ໃຜຊິໄດ້ໃສ່ນ້ຳຕານ. ບາດຖ້ວຍນີ້ນະ ເມນູເຫັດພີ່ນ້ອງເອີຍ ມື້ນີ້ເຊົ້ານີ້ຢາກ ເຂົ້າຮ້ອນໆ ຕ້ວຍ ອູ້ຍ. ມາ ອັນນີ້ຈະເປັນປົ່ນເຫັດ ປົ່ນເຫັດ ອັນນີ້ກໍໄດ້ ອ່ະ. ປົ່ນເຫັດເຟືອງ. ເອົາອັນນັ້ນມາບັດນີ້ ແປະຖ້ວຍເຮົາມາ ເອົາຖ້ວຍໃຫຍ່ຕົວນີ້ເນາະ. ໂພດ ບອກໆໆໆ. ມັນໃຫຍ່ເປັນຕາໜ່າຍ. ໂອ້ຍ ຖ້ວຍກິນເຝີກິນຕຽວເຮົາໄດ້ ແຕ່ວ່າຖ້ວຍເທົ່າໃດນັ້ນນະ 20 ບາດໜຶ່ງ. ເອົາແມ່ມັນທຳເອົາຊາມນີ້. ຖ້ວຍໃຫຍ່ສ່ຳໃດກໍເອົາ ກຸ້ມຄ່າເດ້ ເວລາເຂົາໄປກິນຫຍັງມັນໄດ້ຫຼາຍກວ່າໝູ່ ເອົາຖ້ວຍມາກິນເຂົ້າປຸ້ນເດີ. ເອົາໄປໄດ້ກິນຫຼາຍກວ່າໝູ່ ພີ່ນ້ອງ ອັນນີ້ນະ. ເບິດໝໍ້ໜຶ່ງພໍດີ. ເບິດໝໍ້ໜຶ່ງບໍ່ນີ້. ເອົາແກງໝູຄືນນີ້ກໍຍັງພໍດີກັບໝໍ້. ຊື້ 100 ບາດ ເປັນ 150 ບາດ ເທິງອັນຜັກຫວານ. ເຮົາຊື້ 50 ບາດ ຖ້ວຍໜຶ່ງພໍດີ. ຂອງອັນນີ້ ອັນນີ້ເດ້ ພໍດີຖ້ວຍໜຶ່ງ. ອັນນີ້ 150 ບໍ່ເຕັມ. 150 ບາດບໍ່ເຕັມ. ຖ້ວຍໜຶ່ງກໍບໍ່ເຕັມ. ຄືວ່າແລ້ວ ເຮົາແບ່ງມາ ອັນນີ້ເດ້ ເຮົາແບ່ງມາປົ່ນ ນີ້ເດ້ ນີ້ 150 ບາດນະຄະ ລາຄານີ້ ງົບ 150 ນີ້ໄດ້ເທິງຜັກຫວານ ໄດ້ເທິງເຫັດ ໂອ້ຍ ນັກຮ້ອງບໍ່? ໄປ ໄປກິນເຂົ້າ ພ້ອມເສີບ ຄຸນແມ່ກິນແລ້ວມື້ກີ້ ຕົ້ມຈືດເຮົາເດ້ ອາຫານເຮົາກໍຊິປະມານນີ້ລະຈ້າ ພີ່ນ້ອງປ້ອງປາຍ ອັນນີ້ກະຂອງຝາກຈາກຄຸນພໍ່ ຊື້ມາໃຫ້ສາວສົມນີເຮັດ ເກືອບເບິດພີ່ນ້ອງເອີຍ ກິນຢູ່ໂຮງໝໍ ອັນນີ້ປົ່ນ ມາ ມາ ບັດນີ້ມາ ມາ ອັນນີ້ເປັນຕຳບັກຫຸ່ງຂອງເດັກໆ ອັນນີ້ຈະເປັນປາ ຕ້ອງໄປອຸ່ນຊະກ່ອນ ເປັນປາສົ້ມຂອງອານ້ອຍເອົາໃຫ້ ເຫຼືອມາກິນຢູ່ບ້ານ ມາກິນຊ່ຳນີ້ລະ ມາເດີ ຢາຂຽວນຳແມ່ໃຫຍ່ນະລູກ ມາເດີ ມາເດີ ບັດນີ້ເດີ ພາກັນມາກິນ ເອີ້ນມານະ ເຄີຍເຍີະຢູ່ໃສ ອ້າວ ອີ່ມຫຍັງສູ ເຂົ້າປຸ້ນໃນໃສ ເຂົ້າປຸ້ນເອື້ອມານະ ເຂົ້າປຸ້ນລະຈັບ ຄືໄດ້ກິນຫຼາຍຈັບແທ້ ເອົາ ມັນມີສອງຈັບ ມັນກໍຊິອີ່ມໄວ້ ແບ່ງຢູ່ບໍ່ ແກງເຫັດແບ່ງໄວ້ໃຫ້ຢູ່ບໍ່ ເອົາຖ້ວຍນ້ອຍມາແບ່ງໄວ້ດູ ເທື່ອຢາກ ເທື່ອຢາກເນາະ ເຄີຍກິນ ມັນເຄີຍກິນ ມັນເຄີຍກິນເຂົ້າປຸ້ນກັບເຂົ້າ ມາມ່າກັບເຂົ້າ ກິນກໍອີ່ມຢູ່ແຫຼະ ອີ່ມກໍກິນຕໍ່ໄດ້ເຮົານະ ກາຍບາງນະ ເປັນຕາຢາກຫົວ ອີ່ແມ່ກິນບໍ່ເບິດ ແລ້ວເຈົ້າຂອງກໍອີ່ມກໍກິນ ຕົກເດ້ລູກຫຼ້າ ຕາວັນເອີຍ ຊ່ອງຄໍມາຫຍັງ ມານ້ອງຟ້າ ເອົາ ອີ່ມເບິດແຫຼະ ນ້ອງຟ້າກໍອີ່ມແຫຼະ ບໍ່ໄດ້ກິນເຂົ້າເບິດມື້ ອີ່ມເບິດແຫຼະພີ່ນ້ອງເອີຍ ມາເຮົາລຸຍບາດນີ້ໄຜເອີຍ ແບ່ງໄວ້ແດ່ສະລູກ ແກງນະ ແບ່ງໄວ້ເທື່ອ ອັນເຂົາບໍ່ກິນກໍໄວ້ປັ້ນເຊົ້າ. ມາເດີພີ່ນ້ອງ ພໍໄດ້ກິນເຂົ້າຢູ່ເຮືອນ ພໍໄດ້ກິນເຂົ້າຢູ່ເຮືອນທິດໜຶ່ງ ມາກິນເຂົ້ານຳກັນເດີ ໝົດຢາກຕົວນີ້ແຫຼະ ຖ້ວຍກໍສ່ຳໝໍ້ ກິນກໍກິນຢູ່ໂຮງແຮມອິນເຕີ ອີກ 2 ນາທີຂອງສັນ ເຈົ້າຊິນອນໃສ ເຈົ້າບອກວ່າຢ່າເລຍປາກນະ ມັນແຕກ ວັດສະລິນມັນຄືໃສ່ຫາ ປ້າຊື້ວັດສະລິນມາ ຂາດອີກແລ້ວ ຂາດອີກແລ້ວ ຖ້າເລີຍຫຍິບຊ້ຳ ມັນກໍຂາດດຸ ຂາດດຸ ອັນຜ້າຫົ່ມມັນນະກໍໄດ້. ແກງເຫັດອີກແລ້ວທຸກຄົນ ອາຫານແລງເຮົາ ປົ່ນເຫັດເຟືອງພີ່ນ້ອງ.